ອັນນີ້ກໍຊິເອົາໄວ້ດັງໄຟ. ໂອ້ ພຽງຄໍ. ມື້ນີ້ຝົນຕົກແຕ່ເຊົ້າທາງບ້ານນີ້ ຕື່ນຂຶ້ນມາກະພໍກັບຝົນ ຄືນນີ້ກະເບິດຄືນ ຄາດວ່ານ້ຳຊິຖ້ວມ. ປະ ພາຍຸເຂົ້າພີ່ນ້ອງບ້ານເຮົາ. ສະບາຍດີພີ່ນ້ອງ ຊ່ວງນີ້ຝົນຕົກຄູ່ມື້ໄດ໋ທາງບ້ານນີ້. ຕົກຄູ່ມື້. ມື້ນີ້ນ້ອງຊາຍເພິ່ນມາຫາ ຈັກຊວນກັນຊິເຂົ້າປ່າ ວຽກໜ້າທີ່ເກົ່າເຮົາ. ປີນີ້ບໍ່ທັນໄດ້ກິນປູກິນປານຳໝູ່ ອັນຜູ້ອື່ນໄດ້ກິນແລ້ວ ຍັງແຕ່ຈຸເຮົານີ້ແຫຼະ ບໍ່ເງິນບໍ່ທັນໄດ້ເຮັດຕອນເຮັດລີປີນີ້. ຫາກໍມື້ນີ້ ອັນນີ້ຫາກະເຊົາຕົກໄດ໋ ຈັກໜ້ອຍອີກຕົກອີກ. ເບິ່ງທ້ອງຟ້າມືດຄຶ້ມ. ປີນີ້ນີ້ຂະໜາດວ່າແອລນີໂຍເດ້ ຊ່ວງແລກໆກໍມັນແລ້ງຄັກ ເຈີຂຶ້ນເດືອນ 8 ຈົນວ່າຕົກຄູ່ມື້ທາງບ້ານນີ້. ຊິໄປໃສມາໃສກະລຳບາກຍ້ອນຝົນ. ແວບແລກຈົນຕົກໃຈວ່າແມ່ນນ້ຳຖ້ວມ ມາທາງນີ້ ເພາະວ່າຝົນຕົກມັນແຮງ ນ້ຳມັນໄຫຼບໍ່ທັນ. ມັນຖ້ວມອັ່ງຢູ່ນີ້ເນາະ. ໂອ້ຍ ຝົນ ແລະ ບາດແລ້ວແລ້ວຊິຂົນໄມ້ຂົນຫຍັງມາປະໄວ້ນີ້ ແລ້ວກໍຊິແບກໄປພຸ້ນ ເພາະວ່າລົດນີ້ຄັນວ່າຊິເຂົ້າໄປນີ້ ບ່ອນນີ້ມັນຊິໄປບໍ່ໄດ້ ລົດໄຖນີ້ ຄັນຮອດນີ້ນີ້ມັນໄດ້ ດິນມັນແຂງແລ້ວນີ້. ບ່ອນນີ້ນີ້ຊິໄດ້ເສີມໃໝ່ໃສ່ອີກໄດ໋ນີ້. ປີນີ້ເຮັດໜັກ ປີນີ້. ໂອ້ ນ້ຳຈົນເຄິ່ງເລີຍ. ຄັນໄດ້ໃສ່ບ່ອນດັກນີ້ກໍຊິໄດ້ແລ້ວນີ້ ຄັນໃສ່ຄອງດັກນີ້. ມີແຕ່ທາງປັບ ຍັງດີຢູ່. ພຸ້ນແຫຼະ ທາງໄປຮອດພຸ້ນ ອະນາໄມມັນກ່ອນ. ເອົາອອກເດີ ອັນນີ້ເດີ ໂຕໃດມັນຍັງດີກໍເອົາ ໂຕໃດດີ. ໂອ້ຍ ຫັກອອກເບິດເລີຍ. ສ້ອມກໍສ້ອມຍາມນ້ຳຫຼາຍ ຍາມຝົນ ຍາມພາຍຸເຂົ້າອີກ. ໂອ້ ບໍ່ຄອຍເບິ່ງທຸກຄົນເອີຍ ຫອຍຈູບໃຫຍ່ເດ້. ກໍຫຼາຍປີບໍ່ໄດ້ແປງ. ຖອດອອກແລ້ວກໍຊິໄປກອງໄວ້ບ່ອນດຽວນີ້ ເພາະວ່າຊິ ໂຕໃດມັນ ອັນນີ້ກໍຊິເອົາໄວ້ດັງໄຟ ດັງໄຟໃນຍາມເຮົາມາເຝົ້າ. ອັນນີ້ກໍຊິໄດ້ເອົາອອກໄດ້ໄມ້ໂຕນີ້ເນາະ. ເອົາອອກແລ້ວມັນ ອັນນີ້ນີ້ຄືກັນນີ້ ຊິປ່ຽນແລ້ວນີ້ ໄມ້ມັນເນົ່າແລ້ວ ມັນເນົ່າ ຜຸເນົ່າ. ມີແຕ່ເສົາປູນໂຕນີ້ແຫຼະຍັງນີ້. ເບື້ອງນັ້ນບໍ່ເຫັນແລ້ວ ເສົາປູນໄປແລ້ວ. ແລ້ວກໍຊິ ເບື້ອງນີ້ກໍຊິເອົາອອກເບິດ ຜຸພັງໄປຕາມການເວລາຂອງມັນ ພີ່ນ້ອງ. ກໍຫຼາຍປີແລ້ວເຮັດມານີ້ 5-6 ປີເຮັດ ແຕ່ວ່າປີນີ້ແມ່ນຊິເຮັດໃໝ່ ເລີ່ມໃໝ່ໃສ່ໃໝ່. ຫອຍນີ້ໃຫຍ່ເວີຍ ແຕ່ຕົວໃຫຍ່ ໜ່ວຍໃຫຍ່. ຊີ້ແຫຼະພີ່ນ້ອງ ວິຖີຊີວິດທາງນີ້ ຮອດຍາມລະດູການເລີຍ ພາກັນມາລຸຍເລີຍ. ເອຕໍ່ ເອຕໍ່ ມາງຖືກໆ. ນີ້ຈັກໜ່ອຍຈັ່ງຊິເກັບຂຶ້ນຝັ່ງໄປກອງໄວ້. ຊິໄດ້ປ່ຽນເບິດໄມ້ຕົວນີ້ ໄມ້ຮາວອັນນີ້ກໍຊິປ່ຽນ ໄມ້ນີ້ກໍຊິປ່ຽນ ມັນໄມ້ເປື່ອຍນະ ມັນບໍ່ແຂງແຮງ ມັນເນົ່າ. ອັນນີ້ໄມ້ແດງນີ້ ຜຸແລ້ວ. ອັນນີ້ເສົາປູນ ເສົາປູນ ອັນນີ້ເປັນເສົາຫຼັກຮົ້ວແຕ່ກ່ອນ ຫຼັກຮົ້ວຂອງໂຮງຮຽນທາງນີ້. ອັນນີ້ຊິເອົາໄວ້ ເສົານີ້ຊິໃສ່ໄວ້ເລີຍ. ໂອ້ ໄມ້ຕົວນີ້ຕົກຫວ່າງຢານີ້ເກືອບມີບຸນແດ່ຈັກໜ່ອຍພຸ້ນແຫຼະ ຕົກມາແຕ່ເທິງ ໄມ້ມັນຫັກຢູ່ເທິງ ຕົກມາບ່ອນນີ້. ນີ້ແຫຼະໄມ້ໃຫຍ່ ຂ້ອຍຢູ່ຫັ້ນ ໃຄແຕ່ວ່າມີບຸນ ມັນບໍ່ຕົກຖືກຫົວ ຕົກຖືກຫົວນີ້ແຍ່ເລີຍເດ້. ໂອ້ ໄມ້ອັນນີ້ເປັນບໍ່? ນີ້ທາງອອກເບິດເທື່ອນີ້ ທາງບໍ່ນ້ຳຕ່ຳໆເບື້ອງນັ້ນເບິດ ພີ່ນ້ອງເອີຍ. ປີນີ້ ຫຼັງຈາກລະດູແລ້ງອັນນັ້ນ ຊ່ວງລະດູແລ້ງນະ ແຖວນີ້ບໍ່ໄດ້ມານີ້ ໄຟໄໝ້ປ່າ ໄໝ້ເບິດ ໄໝ້ປີກ ໄໝ້ທາງຫຼັງນີ້ ເປັນຈັ່ງຊີ້ໝົດ ອອກໝົດແລ້ວ ຊິໄດ້ຂຸດອອກ ຈັກງົວຈັກຄວາຍ ອັນນີ້ກະບຸອອກໝົດດິນ ຄັນຄູບໍ່ຍັງ ພີ້ຮອດພີ້ແຫຼະ ເບື້ອງນັ້ນຄັນຄູກະຂາດໝົດ. ແຖວນີ້ກະຊິທາງອອກເບິດແຫຼະປ່ານີ້ ເພາະວ່າຊິໄດ້ຂຸດດິນມາ ອັນນີ້ ປານຄັນຄູ. ໂອ້ ປີນີ້ເລີ່ມເຮັດໃໝ່ເບິດເລີຍ ຕົວເກົ່າແມ່ນບໍ່ມີ. ຖືວ່າໜັກ ປີນີ້ເຮັດງານໜັກ. ທາງອອກ ສ້ອມແຊມ. ຄຸມທາງເຕັມທີ່ນະ. ແຕ່ນີ້ກໍຊິປານເບິດເລີຍຄັນຄູ ພີ່ນ້ອງເອີຍ. ແຕ່ກ່ອນແຖວນີ້ມັນມີໄມ້ ມີປີດໄມ້ເດ້ ມັນຖືກໄຟໄໝ້ແລ້ວກໍເລີຍປາໄປເບິດ. ລະດັບນີ້ນີ້ ສຸດນີ້ກໍຊິໄດ້ແຫຼະ 40 ປາຍແມັດ ໄປປີອີກລະດັບ 50 ປາຍ 60 ນີ້ແຫຼະ. ແຕ່ວ່າເຮົາເຮັດນີ້ມັນບໍ່ມີທາງເລືອກ ພີ່ນ້ອງເອີຍ ຄັນວ່າຊິໄປເຮັດບ່ອນໃໝ່ນີ້ມັນກໍບໍ່ໄດ້ ດິນເຂົາ. ແຕ່ວ່າອັນນີ້ນີ້ມັນດິນເຈົ້າຂອງ ດິນພວກເຮົາເອງ ດິນບົວເງິນ ກໍເລີຍວ່າ ຕັດສິນໃຈເຮັດບ່ອນນີ້ແຫຼະ ງາມບໍ່ງາມກໍເຮັດບ່ອນນີ້. ແຕ່ວ່າກໍລົງທຶນຫຼາຍແດ່ ຊື້ຕາຂ່າຍ ຊື້ອັນນີ້ ແລ້ວກໍລົງແຮງນີ້ກໍຫຼາຍ ປີນີ້ ມ້າງເອົາອອກເບິດ ເອົາໄມ້ຕົວເກົ່ານີ້ ໄຟໄໝ້ແຖວນີ້ ໃສ່ບໍ່ໄດ້ ເອົາຕົວໃໝ່ ເຮັດໃໝ່. ພາກັນແບ່ງວຽກແຕ່ລະຄົນ. ປີນີ້ເຮັດສາມຄົນກັບນ້ອງເພິ່ນ ທັງຜົວສາວແຕ໋ວແດ່. ແຕ່ຜູ້ນີ້ກໍປີກາຍນີ້ເຮັດກັບອັນນີ້ ກັບນ້ອງຊາຍຮຸນເພິ່ນ ກັບບ່າວຮຸນ ແຕ່ວ່າປີນີ້ເພີ່ມແຮງແລ້ວພີ່ນ້ອງ ມັນຫຼາຍແລ້ວ. ກະພາພໍ່ລູກອ່ອນຄັບພີ່ນ້ອງ ພາພໍ່ລູກອ່ອນມາເຮັດອີກ ພໍອາໄສແຮງເພິ່ນແຫຼະແບກໄມ້ປີນີ້. ເພິ່ນຍັງແຮງແດ່. ອັນນີ້ຄັນຍາມນ້ຳຫຼາຍໆນີ້ພີ່ນ້ອງເອີຍ ແມ່ນຖ້ວມພີ້ແຫຼະ. ມັນຕົກຄັກໆນີ້ແຖວນີ້ເຕັມເລີຍ. ຄືທີ່ໃນຄລິບ 2-3 ປີຄືນຫຼັງນີ້ ປີກາຍກໍໄດ້ລົງຢູ່ ແຕ່ວ່າບາງຄົນກໍບໍ່ເຫັນຄລິບທີ່ເຮົາລົງ ຫາປູຫາປາ. ມາເບິ່ງປີນີ້ພີ່ນ້ອງ ກະຝົນມັນຖິ້ງຊ່ວງໄລຍະເວລາກະດົນ. ປີນີ້ປາ ປູປານີ້ບໍ່ຮູ້ວ່າມັນຊິຫຼາຍຫຼືບໍ່ ກະມີແຕ່ຖ້າເບິ່ງ ເພາະວ່າຄືແຕ່ລະປີທີ່ຜ່ານມານີ້ ໂອ້ ປີກາຍນີ້ຖືວ່າໄດ້ຫຼາຍສຸດ ຫຼາຍກວ່າປີທີ່ອັນນີ້ ເພາະວ່າຕັ້ງໃຈເຮັດຄັກໆແດ່. ປີນີ້ທາງບ່າວຮຸນເພິ່ນວ່າຊິເຮັດເປັນສອງປາກເດ້ ຊິໃສ່ໂຕ່ງສອງບ່ອນເດ້ ທັງແຈເບື້ອງພຸ້ນນຳແດ່. ກໍເປັນຫ້ວຍນ້ອຍໆດອກພີ່ນ້ອງ ຄັນຫ້ວຍໃຫຍ່ນີ້ ໂອ້ຍ ສາມຄົນນີ້ກໍຊິເຮັດໄດ້ຄືກັນຫັ້ນແຫຼະເນາະ ບືນເຮັດ. ມື້ນີ້ຕອນແລງນີ້ມາແຕ່ນີ້ກໍຊິໄປຫາຕັດໄມ້ຢູ່ປ່າພຸ້ນແຫຼະ ມີແນວຊິເຮັດ. ໂອ້ ໄມ້ອັນນີ້ ອີຫຍັງເນາະ ເຈົ້າຫັກອອກຕິອັນນີ້ ເຈົ້າບໍ່ດຶງຂຶ້ນບໍ່? ໂອ້ ຈັກເຂົາຫັກ ຈັກໂຕຫັກ. ໂອ້ ອັນນີ້ກໍໄປໝົດໄມ້. ໂອ້ ໝາກຫອຍ ຫອຍຈູບ ເອົາ ໄປເບິດເລີຍ ເອົາ. ຫັນທາງບໍ່ທັນແດ່ເດີ ພໍ່ໃຫຍ່ ພໍ່ບັກແອວບໍ? ຈະຮູ້ແລ້ວບໍ່ວ່າແມ່ຍິງຫຼືຜູ້ຊາຍ? ເຂົາບອກແຕ່ວ່າແມ່ຍິງຜູ້ຊາຍ. ຮະ? ຜູ້ຍິງຫວາ? ໂອ້ ມານເນາະ ໄດ້ລູກຜູ້ຍິງ ໄດ້ລູກສາວ. ພໍ ໄດ້ອັນນັ້ນ ໄດ້ຕິດກັບຄື ພໍ່ນ້ອງແຕ້ວ ໄດ້ລູກສາວແລ້ວ ດີໃຈນຳເດີ ບໍ່ໄດ້ເສຍຄ່າດອງແຫຼະ ມີແຕ່ຊິຖືກເຂົາຫັ້ນແຫຼະ. ອັນນີ້ຜູ້ໃດເຮັດຮົ້ວບ່ອນນີ້ຫວາ? ຕອກໃສ່ບ່ອນນີ້. ລາວອັນນັ້ນເຮັດອັນນັ້ນ. ບໍ່ທັນເຮັດຮົ້ວບໍ່? ຊິຕັດອອກບໍ່? ເພິ່ນເຮັດເບິດແລ້ວເດ້ ຫຼັກຮົ້ວເພິ່ນ. ໂອ້ ປີນີ້ລະຊິນັ່ງແນມຄັກໆ ບ່າວໂທນວ່າ. ນີ້ເຈົ້າທາງເບື້ອງນີ້ເດີ ບ່ອນເຮີອັນນັ້ນ ເພາະຕອນມີນ້ຳຫັ້ນມັນສະບາຍ ມັນຊິໄຫຼໄປເລີຍ. ຫາເຈົ້າບໍ່ປະຢູ່ຫັ້ນແຫຼະ ອັນນັ້ນ ຊິມີແນວເຮັດ ໃສ່ທັງແຈມັນ ເຮັດໂບດຄືເກົ່າແຫຼະເຮົາ. ໄມ້ມັນຜຸ ມັນເປື່ອຍເບິດແຫຼະ. ພີ້ໄດ໋ ນ້ຳເດ ໂອ້ ພຽງຄໍ ຂະໜາດ ພຽງຄໍດຽວນີ້ ເລິກອີ່ຫຼີ. ຢາມຕອນນີ້ຊິໄຫວບໍ່? ບ່ອນນີ້ເລິກບໍ່? ບ່ອນນີ້ ເບິ່ງ ໝ່ອງນີ້ ພຽງໃດ ໝ່ອງມັນເລິກ. ໂອ້ໂຕ ມຸດນ້ຳ ໂທ້ ຮອດພຸ້ນ ມຸດນ້ຳຂະໜາດແລ້ວປີນີ້ ແຕ່ມັນເລິກແທ້ໆ ເລິກເວີຍ. ເລິກອີ່ຫຼີປີນີ້. ເອົ້າ ພີ່ນ້ອງເອີຍ ທາງ ອັນນີ້ອະນາໄມ ບາດຊິມານີ້ກະ ມັນຈັ່ງເບິ່ງ ມັນຈັ່ງງາມແດ່ ເຮັດມັນຈັ່ງຄັກແດ່. ພາກັນແບ່ງວຽກເຮັດມື້ນີ້ ກະຢູ່ລຸ່ມຢູ່ນ້ຳເພິ່ນກະຊິບໍ່ທັນໄດ້ເຮັດດອກຢູ່ຫັ້ນ ເພາະວ່າອັນນີ້ຍັງຊິຕອກເສົາຫຍັງ ມັນຕັ້ງຫຼາຍຢ່າງໃສ່. ໂອ້ ປີນີ້ຊິເຮັດງາມກວ່າແຕ່ລະປີ. ໂອ້ ຖາກທາງ ຖາກທາງຈົນວ່າເບິດເລີຍ. ແຕ່ລະປີນີ້ບໍ່ໄດ້ທາງ ປ່າຫຍ້າທາງພຸ້ນກະຫົກໆ. ແຍງບໍ່? ແຍງ ເອົາມາກໍໄດ້. ກະສອບອັນນັ້ນມີຈັກຂອງຜູ້ໃດດອກ ມີອັນນັ້ນໄດ໋ ຢາສະຜົມໄດ໋ ຢູ່ຫັ້ນ ແຊມພູ ຈັກຂອງໃຜ. ເຂົາລົງແຫຼະ ຈັກເຂົາລົງ ຈັກເຂົາເຊື່ອງໄວ້. ບັດນີ້ຖາກທາງແລ້ວລຽບຮ້ອຍ. ປີນີ້ລະລ່ຳລວຍ ລ່ຳລວຍ ແຫ້ງຈັກ ຊິໄດ້ຫາບຄືປີກາຍບໍ່ ຍັງບໍ່ຮູ້ເດ້. ໂອ້ ໂອ້ ລົດເຮົາເຂົ້າໄດ້ບໍ່ນໍ? ຮະ? ຢ້ານວ່າຊິເຂົ້າບໍ່ໄດ້ນີ້ນະ. ເຈົ້າບໍ່ເຫັນບໍ່ຫຼັກຮົ້ວ? ຊິເອົາຫຼັກຮົ້ວມາໃສ່ບໍ່? ໄດ້ບໍ່ ເອົາຫຼັກຮົ້ວມາໃສ່? ຖືວ່າທາງແລ້ວ ຍັງບໍ່ທັນໄດ້ສ້ອມໄດ້ແປງ ມີແຕ່ຊິໄປຕັດໄມ້. ໂອ້ຍ ພີ່ນ້ອງເອີຍ ຝົນຕົກແຕ່ວັນທີ 18 ຮອດວັນທີ 22 ນະ. ທາງການລາວແຈ້ງເຕືອນທາງກົມອຸຕຸນະ ເພິ່ນວ່າ ເຂົາບອກວ່າໃຫ້ລະວັງ ໃຫ້ລະວັງນ້ຳຖ້ວມ ດິນເຊາະເຈື່ອນ. ຢູ່ບ້ານເຮົານີ້ມັນບໍ່ມີດອກດິນເຊາະເຈື່ອນ ມີແຕ່ຝົນຊິຕົກ ນ້ຳຊິຖ້ວມນີ້ແຫຼະ. ທາງນີ້ເຂົ້ານາຍອດໄດ໋ນີ້ ກະຫຍ້າຂະໜາດ ບໍ່ງາມ ປີນີ້ປຸ໋ຍບໍ່ທັນໄດ້ໃສ່ແລ້ວຫັ້ນ ບໍ່ງາມ ເພິ່ນຢອດຊ່ວງພ້ອມກັບຝົນເລີຍ. ຂີ່ລົດມາຈອດປະໄວ້ນີ້ເນາະ ບັນຫາກໍຄືບ່ອນນີ້ນີ້ແຫຼະ ລົດເຮົາຊິເຂົ້າບໍ່ໄດ້. ຮະ? ໂອ້ຍ ຍາກເດ້ ດິນຈັ່ງຊີ້ ມີແຕ່ເອົາໄມ້ມາລົງໄວ້ບ່ອນນີ້ແຫຼະ ກາຍໄວ້ ສັງກະສີກໍເອົາບໍ່ຢູ່ດອກ ບ່ອນນີ້ແຫຼະຊິຍາກນີ້ ລົດໄຖນີ້ ເອົາລົງບ່ອນນີ້ນີ້ແຫຼະ ໄມ້. ໂອ້ ໂອ້ ນ້ຳນີ້ກຳລັງໂຍບລົງ.